ຄລິບວິດີໂອນີ້ດຽວພາທຸກຄົນມາເບິ່ງວິທີການຊື້ USDT ເຂົ້າໄປໃນລະບົບ ໂດຍການທີ່ເອົາເງິນກີບນີ້ນະຊື້ເຂົ້າໄປເນາະ. ເວລາທີ່ເຮົາຈະຊື້ cryptocurrency ໃນແພລດຟອມ Binance ເນາະ ຈະມີການແບບເຕີມແບບບັດ. ດຽວການເຕີມແບບບັດ ດຽວເຮົາກັບໄປເບິ່ງກ່ອນວ່າມັນສາມາດທີ່ຈະຍັງເຕີມໄດ້ບໍ່ ແບບເປັນບັດເຄຣດິດເນາະ. ເອົາໄວ້ກ່ອນ, ຄລິບນີ້ເຮົາຈະເອົາແບບ P2P ຢ່າງດຽວເນາະ. ເມັນຊັນໄວ້ເລີຍວ່າ P2P ເອົາເງິນກີບນີ້ຊື້. ແຕ່ກ່ອນຊິເອົາເງິນກີບຊື້ເນາະ ຄືເຮົາອັດຄລິບວິດີໂອໄວ້ແລ້ວ ແຕ່ວ່າເຮົາລືມບອກວິທີທຸກຄົນແບບເພີ່ມບັນຊີເຂົ້າໄປ. ເຮົາເຂົ້າມາທີ່ P2P ຄັນທຸກຄົນບໍ່ເຫັນໄອຄອນນີ້ນະ ທຸກຄົນເຂົ້າມາທີ່ More ແລ້ວໄປຊອກຄຳວ່າ P2P ນີ້ເນາະ ແລ້ວແອັດມາໃສ່ໜ້າຈໍ. ມັນຈະເປັນການແອັດຊັອດຄັດ. ຫຼັງຈາກນັ້ນມາທີ່ໂປຣໄຟລ໌ນີ້ທຸກຄົນ ແລ້ວມັນຈະມີຄຳວ່າ Payment Method ທຸກຄົນເຂົ້າມາຢູ່ນີ້ເນາະ ແລ້ວເຮັດການແອັດບັນຊີ. ຄວາມໝາຍຄືການແອັດບັນຊີຢູ່ນີ້ ດຽວບອກທຸກຄົນແນວນີ້ກ່ອນເນາະວ່າ ໃນນີ້ນະ ມັນບໍ່ແມ່ນໄປຜູກກັບບັນຊີທະນາຄານເຮົາໂດຍຕົງ. ມັນເປັນການທີ່ເຮົາແຄ່ເອົາເລກບັນຊີເຮົາ ຫຼືວ່າຊື່ບັນຊີເຮົາຫັ້ນນະ ເຂົ້າໄປຊື່ໆ ເປັນການລະບຸຊື່ໆ ບໍ່ແມ່ນຜູກແບບຄອນເນັກໂດຍຕົງທຸກຄົນ. ເປັນການທີ່ເຮົາໃສ່ຊື່ ໃສ່ QR ໃສ່ອີ່ຫຍັງເອີຍໆ ເຂົ້າໄປໃຫ້ທຸກຄົນໄດ້ເຫັນ ໃຫ້ຄົນໄດ້ຮູ້ຊື່ວ່າ ເຮົາໄດ້ບັນຊີນີ້ເດີທີ່ເຈົ້າຕ້ອງໂອນມາ, ບັນຊີນີ້ເດີທີ່ຂ້ອຍຊິຮັບເງິນຊື່ໆເນາະ, ບໍ່ໄດ້ຄອນເນັກໃສ່ກັບທະນາຄານ. ສະນັ້ນແລ້ວທຸກຄົນຫາຍຫ່ວງ, ບໍ່ໄດ້ຜູກກັບທະນາຄານເຮົາ. ເວລາທີ່ທຸກຄົນກົດມາທີ່ Payment Method ເນາະ ມັນຈະມີໃຫ້ເຮົາກົດ Add New Payment. ທຸກຄົນເຂົ້າມາແອັດຢູ່ນີ້ເນາະ, ກົດເຂົ້າມາໂຕສີເຫຼືອງໆນີ້ທຸກຄົນ. ຫຼັງຈາກນັ້ນມັນຈະໃຫ້ເຮົາເລືອກ ເພາະວ່າເຮົາຢູ່ປະເທດລາວແມ່ນບໍ່ ມັນຈະຂຶ້ນມາໃຫ້ເຮົາໂດຍທີ່ BCL ໃຜທີ່ບໍ່ແມ່ນ BCL ເນາະ ຫຼືວ່າຈະເປັນ LDB ຈະເປັນ JDB ທຸກຄົນເຂົ້າມາທີ່ Bank Transfer ນີ້ກໍໄດ້ ແລ້ວກໍ Bank Transfer ນີ້ກໍໄດ້ ແລ້ວກໍກົດໃສ່ເຂົ້າໄປ. ແຕ່ວ່າຂອງເຮົາຈະເປັນແບບ BCEL ສະນັ້ນໃສ່ບໍ່ຍາກເນາະ. ທຸກຄົນລອງເຮົາກົດເຂົ້າມາໃຫ້ທຸກຄົນເບິ່ງ ສຳລັບ Bank Transfer ປະເທດລາວເນາະ. ສິ່ງທີ່ທຸກຄົນຈະເຮັດຢູ່ນີ້ ທຸກຄົນມາໃສ່ຊື່ເນາະ ມັນຈະມີ Full Name ໃຫ້ເຮົາເລືອກ. ຊື່ໂຕນີ້ນະ ມັນຈະລັອກເລີຍທຸກຄົນ ລັອກຈາກຊື່ທີ່ເຮົາ KYC ເນາະ. ສົມມຸດວ່າເຮົາ KYC ເປັນຊື່ໃດ ໂຕນີ້ເຮົາບໍ່ສາມາດທີ່ຈະເພີ່ມເຕີມໄດ້. ສົມມຸດວ່າຊື່ສົມສີ ກໍຈະເປັນສົມສີເລີຍ ຈະເປັນແບບສົມສີ. ສົມມຸດວ່າໃນໂຕ KYC ເຮົາສົມສີ ໂຕທາງທ້າຍຈະເປັນໂຕ Y ເນາະ ກໍຈະເປັນໂຕ Y ເລີຍ. ແຕ່ວ່າຄັນບັນຊີເຮົາເປັນໂຕ I ໂຕນີ້ກໍລອງເບິ່ງກັບຄົນອື່ນເບິ່ງເນາະ ບາງເທື່ອຊື່ພາສາອັງກິດມັນຈະເປັນອີກແນວໜຶ່ງ ເປັນໂຕ Y ໂຕ I ແຕ່ວ່າຄັນຊື່ລາວເຮົາເອີ້ນສົມສີ ຄົນທີ່ຮັບຊື້ກໍຄືກັນ. ເປັນຫຍັງເຮົາຈຶ່ງບອກທຸກຄົນວ່າຊື່ມັນປ່ຽນບໍ່ໄດ້? ຄືສົມມຸດວ່າຊື່ເຮົາມັນບໍ່ໄດ້ຕ່າງກັນຫຼາຍ ແຄ່ໂຕ Y ໂຕ I ນະ ເວລາທີ່ຄົນຮັບຊື້ P2P ດຽວນີ້ເຂົາຈະບໍ່ຮັບບັນຊີທີສາມແລ້ວ ສະນັ້ນແລ້ວຊື່ກໍຕ້ອງຕົງ. ແລ້ວເຮົາກໍຕ້ອງໃສ່ account number ຫຼືວ່າເລກບັນຊີຂອງເຮົາໃສ່ນີ້ເນາະ ແລ້ວກໍ bank name ເຮົາກໍໃສ່ເອົາ ສົມມຸດວ່າແມ່ນ LDB ເຮົາພິມໃສ່ LDB ຕົວຢ່າງໃສ່ໃຫ້ທຸກຄົນເບິ່ງ LDB ກໍຈະເປັນແບບ LDB ນີ້ເນາະ. ສາຂານີ້ກໍຈະໃສ່ກໍໃສ່ ສົມມຸດເຮົາໃສ່ທຸກຄົນເບິ່ງຊື່ໆເດີ ອີ່ຫຍັງກໍຕາມແຕ່ເນາະ ໃສ່ໄປກ່ອນ ແລ້ວກໍເຮົາກົດ confirm ມາ. ສົມມຸດວ່າ ບໍ່ທຸກຄົນ ມັນຈະໃຫ້ເຮົາເຮັດການ KYC ບໍ່ແມ່ນ KYC verify ວ່າເຮົາຈະຜູກບັນຊີແທ້ບໍ່. ຫຼັງຈາກເຮົາຈະຜູກ ເຮົາແຄ່ verify ແລ້ວ ແລ້ວມັນກໍຈະແອັດໃຫ້ເຮົາ ແຕ່ວ່າໂຕນີ້ເຮົາບໍ່ຜູກເນາະ ເຮົາກົດອອກ. ຫຼັງຈາກທີ່ເພີ່ມບັນຊີແລ້ວ ແລ້ວເຮົາກໍໄປໜ້າການຊື້ໄດ້. ດຽວເຮົາລິງໄປອີກວິດີໂອໜຶ່ງໃຫ້ທຸກຄົນ ເພາະວ່າເຮົາອັດໄປແລ້ວ ແລ້ວກໍເຮົາລືມວ່າ ດຽວທຸກຄົນຈະແບບວ່າຜູກບັນຊີ ທຸກຄົນຈະບໍ່ທັນໄດ້ຮູ້ຈັກຜູກ ເພາະວ່າເຮົາລືມໃສ່ວິດີໂອນັ້ນ. ຄລິບວິດີໂອນີ້ຈະພາທຸກຄົນມາເບິ່ງວິທີການເຕີມ USDT ເຂົ້າໄປໃນ Binance. ທຸກຄົນເບິ່ງຟັງຊັນໄວ້ເນາະ ໃຜທີ່ໃຊ້ exchange ອື່ນຄິດວ່າໜ້າຈະຄືກັນ ເພາະວ່າແຕ່ລະ exchange ອາດຈະມີ P2P ເນາະ. ແລ້ວກະອີກຟັງຊັນໜຶ່ງໃນການຊື້ USDT ເຂົ້າມາຫັ້ນແມ່ນຊື້ຜ່ານບັດເຄຣດິດ ແລ້ວກະບັດເດບິດ ແຕ່ວ່າເຮົາຫາຟັງຊັນໂຕນັ້ນບໍ່ເຫັນລະ. ຖ້າວ່າມີອັບເດດລະເຮົາຈະອັບເດດໃຫ້ທຸກຄົນເນາະ. ຄລິບວິດີໂອນີ້ເຮົາອັດກັນໃນວັນທີ 30 ເດືອນ 4 ປີ 2025 ເນາະທຸກຄົນ. ເຮົາມາເບິ່ງກັນກ່ອນເນາະ ເຮົາຈະເຮັດຜ່ານ P2P ເນາະໂຕນີ້. ສິ່ງທີ່ເຮົາຕ້ອງເຮັດແລກໆເນາະທຸກຄົນ ເຮົາເຂົ້າມາທີ່ໂປຣໄຟລ໌ນີ້ເນາະ ແລ້ວເຮົາມາຜູກກ່ອນ. ທຸກຄົນເຂົ້າມາທີ່ Payment Method ແລ້ວເຮັດການຜູກກ່ອນເນາະ ຜູກ BCL One ຫຼືວ່າ LDB ທຸກຄົນກໍຜູກເຂົ້າໄປໃນຫັ້ນເນາະ ກົດເຂົ້າໄປໃນ Payment Method ແລ້ວກໍຜູກ. ເຮົາຜູກຢູ່ນີ້ສີ່ບັນຊີ. ຮ້ານເຮົາກໍມີເນາະ ເຮົາມີຊື່ຮ້ານຢູ່ນີ້ ບາງເທື່ອເຮົາເປີດ ບາງເທື່ອເຮົາກໍບໍ່ເປີດເນາະ. ທຸກຄົນອາດຈະເຫັນຮ້ານເຮົາຢູ່ໃນ P2P ເລື້ອຍໆ ຄິດວ່າ ເຮົາມາຊື້ກັນເນາະ. ເງິນກີບຮອດບໍ່ລະນີ້ທຸກຄົນ ສະພາບ ດຽວກີບບໍ່ຮອດເນາະ. ດຽວເຮົາລອງໃຫ້ທຸກຄົນເບິ່ງຈັກຮ້ານໃດຮ້ານໜຶ່ງກ່ອນກໍໄດ້. ຮ້ານນີ້ກໍໄດ້. ເຮົາກົດເຂົ້າມາເນາະ. ເອົາ ຮ້ານນີ້ບໍ່ຢູ່ແຫຼະ. ເອົາ ເຮົາກົດອີກຮ້ານໜຶ່ງທຸກຄົນ. ຄລິບນີ້ກໍລຽວ ລຽວເວີ. ເອົາ ມາຮ້ານນີ້ກໍໄດ້ທຸກຄົນເນາະ. ລ້ານໜຶ່ງນີ້ຮອດ ເງິນກີບນີ້ຮອດເນາະ ລ້ານໜຶ່ງ. ເຮົາກົດເຂົ້າມາຊື້ລ້ານໜຶ່ງເນາະ ກົດເຂົ້າມາ. ອັນໜ້າຈະໄດ້ຢູ່ ຈ່າຍຜ່ານ BCL One ເນາະ ເພາະວ່າຮ້ານກຳນົດໃຫ້ເຮົາຊື້ຜ່ານ BCL One. ຖ້າທຸກຄົນ ດຽວພາກັບທຸກຄົນເບິ່ງກ່ອນ. ຖ້າເວລາເລືອກເນາະທຸກຄົນ ຄັນບໍ່ມີບັນຊີ BCL One ຫັ້ນນະທຸກຄົນ ສັງເກດຢູ່ບ່ອນນີ້ເນາະ ມັນຈະກຳນົດໃຫ້ເຮົາວ່າບັນຊີໃດຮັບໄດ້ ບັນຊີໃດຮັບບໍ່ໄດ້ ແຕ່ຄິດວ່າໜ້າຈະບໍ່ມີບັນຫາ ເຮົາມີໂອນຂ້າມທະນາຄານໄດ້ແມ່ນບໍ່? ແຕ່ວ່າຄ່າທຳນຽມຊິສູງໜ້ອຍໜຶ່ງເນາະ ກໍຄຸນກໍມາເຊັກກັນເອົາຢູ່ໃນນີ້. ສິ່ງທີ່ເຮົາຈະເບິ່ງນີ້ເນາະ ເລືອກຮ້ານທີ່ມີຮ້ານປະຈຳເນາະ ໃຜທີ່ບໍ່ມີຮ້ານປະຈຳເນາະ ຫຼືວ່າຄົນທີ່ເຂົ້າມາໃໝ່ໆນີ້ທຸກຄົນ ເອົາທີ່ແບບປອດໄພທີ່ສຸດເນາະ ຊອກຮ້ານທີ່ຄົນທີ່ຊື້ຫຼາຍໆນີ້ກ່ອນເນາະ ມີຄົນທີ່ເຮັດເທຣດໄປຫຼາຍໆແລ້ວ ຄົນທີ່ບໍ່ມີຄອມເມັນຜິດໆພາດໆ ຄົນທີ່ມີອັນນັ້ນ ໝາຍຕິກໂຕເປັນມີໂລຢູ່ນີ້ນະທຸກຄົນ ເລືອກແບບນີ້ກ່ອນເນາະ ຄົນທີ່ມາໃໝ່ໆ ເພາະວ່າມິດສາຊີບຢູ່ໃນນີ້ຫັ້ນມັນຫຼາຍ ທີ່ເຮົາເຂົ້າມາໃໝ່ໆ ແປວ່າເຮົາຍັງບໍ່ມີຮ້ານປະຈຳເທື່ອ ສະນັ້ນແລ້ວໃຫ້ເຮົາເລືອກອັນທີ່ມັນປອດໄພກ່ອນນີ້ເນາະ ຄົນທີ່ໃຊ້ງານຫຼາຍໆ ຄົນທີ່ຊື້ຫຼາຍໆນີ້ກ່ອນເນາະ ໂຕນ້ອຍຫັ້ນບໍ່ຟ້າວເທື່ອ ເຮົາຊື້ເປັນກ່ອນ ແລ້ວເຮົາກໍຈັ່ງໄປອັນນັ້ນເນາະ. ແຕ່ວ່າຄລິບວິດີໂອນີ້ເນາະ ທຸກຄົນ ຄລິບວິດີໂອນີ້ກໍຄືເງິນກີບເຮົາບໍ່ພໍທີ່ຈະຊື້ຮ້ານປະຈຳ ເພາະວ່າຢູ່ເຮົາມີຢູ່ແລ້ວຫັ້ນນະ ແຕ່ວ່າຄລິບນີ້ອັດໃຫ້ທຸກຄົນເບິ່ງເນາະ ເຮົາຈະມາກົດຮ້ານນີ້ ເຮົາກົດບາຍເຂົ້າມາເນາະທຸກຄົນ. ເຮົາສາມາດທີ່ຈະໃສ່ຈຳນວນເປັນກີບ ແລ້ວກໍເປັນ USDT ໄດ້ ແຕ່ວ່າຢູ່ນີ້ເຮົາໃສ່ເປັນກີບຊະ ເຮົາກົດເຂົ້າມາເນາະ. ມີເບີໂທລະສັບ ໂຕນີ້ເປັນ Trader Recommend ເນາະ ທຸກຄົນເຂົ້າມາອ່ານ ມັນຈະມີເບີໂທລະສັບ ບາງຄົນກໍຂຽນເທີມ ຂຽນເງື່ອນໄຂເຂົາເຈົ້າຢູ່ໃນນີ້ ທຸກຄົນກໍອ່ານກ່ອນຊິກົດເຂົ້າໄປເນາະ. ແລ້ວກໍໂປຣໄຟລ໌ຮ້ານ ທຸກຄົນເຂົ້າມາຢູ່ນີ້ ກົດເຂົ້າມາເບິ່ງຟີດແບັກອີ່ຫຍັງເອີຍໆເນາະ ເຂົ້າມາເບິ່ງໄດ້ ມີເນກາທີບບໍ່ ເນກາທີບ ຄັນທຸກຄົນ ບາງຄົນກໍໃຈດີຂຽນໃຫ້ເຮົາວ່າເປັນສະແກມ ເປັນຫຍັງຫັ້ນນະ ເຮົາກໍເບິ່ງໆເອົາເນາະ. ອັນນີ້ກໍແບບ ອັນນີ້ກໍລະເວັ້ນໄປເນາະ ໂຕນີ້ເຮົາກໍເບິ່ງແຕ່ວິທີຊື່ໆເນາະ. ຮ້ານໜຶ່ງເຮົາກົດເຂົ້າມາໃຫ້ທຸກຄົນເບິ່ງ ຖ້າສົມມຸດວ່າເຮົາເລືອກຮ້ານຮຽບຮ້ອຍແລ້ວ ເຮົາຈະຊື້ ທຸກຄົນມາໃສ່ຈຳນວນເນາະ ໃສ່ຈຳນວນແລ້ວ ແລ້ວເຮົາມາກົດ place order place order ໄປເນາະ. ສົມມຸດວ່າເຮົາຢາກແຄນເຊິນ ທຸກຄົນ ໜ້າແຄນເຊິນຢູ່ນີ້ເລີຍ ສົມມຸດແບບວ່າ ໂອ້ຍ ບໍ່ຊື້ລະ ແຄນເຊິນອອກໄປເນາະ ຫຼືວ່າລົມກັນຮຽບຮ້ອຍ. ໂຕແຄນເຊິນນີ້ເຮົາໃຊ້ຢູ່ສອງເງື່ອນໄຂ ກໍຄືເຂົ້າມາແລ້ວບໍ່ຢາກຊື້ແລ້ວແຄນເຊິນ ຫຼືສົມມຸດວ່າຮ້ານນີ້ນະບໍ່ຮັບເຮົາເນາະ ບອກວ່າ ເອີ ຂ້ອຍບໍ່ຢາກຊື້ຂາຍນຳເຈົ້າເດີ ໃຫ້ເຈົ້າແຄນເຊິນ ເຮົາມາກົດຢູ່ນີ້ ຫຼືວ່າອີ່ຫຍັງຮຽບຮ້ອຍແລ້ວ ເຂົາຈະແຄນເຊິນ ແຄນເຊິນຢູ່ນີ້ເນາະ. ເຮົາເຂົ້າມາເບິ່ງການໂອນ ເງື່ອນໄຂການໂອນເນາະ ເຂົ້າມາແຊັດກ່ອນຊະ ແຊັດຫາເຂົາເຈົ້າກ່ອນເນາະ ທຸກຄົນກໍຕ້ອງແຊັດຫາເຂົາເຈົ້າກ່ອນວ່າຢູ່ບໍ່ ພ້ອມບໍ່ ບາງຄົນກໍອາດຈະບໍ່ຢູ່ເນາະ. ຄັນເຂົາເຈົ້າໂຊ QR ມາໃຫ້ເຮົາແນວນີ້ເນາະ ຖາມວ່າໂອນສະແກນຢູ່ນີ້ເລີຍໄດ້ບໍ່ ເຮົາກໍຕ້ອງເຊັກນຳທຸກຄົນ. ຈາກນັ້ນທຸກຄົນອອກມາວ່າເອົາ View Payment ນີ້ເນາະ ເຂົ້າໄປເບິ່ງຂໍ້ມູນການໂອນ ແລ້ວທຸກຄົນສັງເກດໂຕເຮົາວົງສີເຫຼືອງໃຫ້ທຸກຄົນເບິ່ງຫັ້ນນະ ມັນຂຽນວ່າ Escort Crypto ກໍຄືໃຫ້ທຸກຄົນໝັ້ນໃຈໄດ້ວ່າ USDT ທີ່ທຸກຄົນຈະຊື້ຫັ້ນນະ ມັນຢູ່ໃນລະບົບກາງແລ້ວ ລະບົບກາງທີ່ເອີ້ນວ່າ Escort. ສະນັ້ນເວລາທີ່ທຸກຄົນໂອນໄປແລ້ວເນາະ ໂອນເງິນໄປແລ້ວ ທຸກຄົນຕ້ອງກັບມາກົດຢືນຢັນກ່ອນ ເຂົາເຈົ້າຈຶ່ງຈະມີສິດປ່ອຍຫຼຽນໃຫ້ເຮົາ. ແລ້ວກະເວລາທີ່ມັນຂຶ້ນແບບນີ້ແລ້ວ ຄືທຸກຄົນຫາຍຫ່ວງໄດ້ວ່າເງິນທີ່ເຮົາຈະຊື້ຫັ້ນນະ ມັນຢູ່ທີ່ລະບົບກາງ Escort ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນເນາະ ເຮົາມາເອົາຂໍ້ມູນການໂອນ ຈະມີເລກບັນຊີ ມີ QR ຢູ່ນີ້ ໃຫ້ທຸກຄົນກົດບ່ອນລູກສອນນີ້ເຂົ້າມາ ແລ້ວມັນຈະໄປໜ້າທີ່ມີເລກບັນຊີ ມີ QR ມີຊື່ອີ່ຫຍັງຫັ້ນ ໃຫ້ທຸກຄົນກົດ ເຮົາກົດໂຕນີ້ກ່ອນທຸກຄົນ ກົດວ່າໂອນຫັ້ນນະ ເຮົາກົດໂອນໂຕນີ້ກ່ອນເນາະ. ຫຼັງຈາກນັ້ນເຮົາໄປໂອນ ທຸກຄົນຕ້ອງໝັ້ນໃຈກ່ອນໄດ້ວ່າມີເງິນນີ້ເນາະ. ຫຼັງຈາກນັ້ນເຮົາກົດໂອນ ແລ້ວກະອອກໄປໂອນແລ້ວເນາະ ເຊັກຊື່ ເຊັກເລກບັນຊີ ທຸກຢ່າງໃຫ້ຕົງ. ຫຼັງຈາກນັ້ນເຮົາກະແຄປໂຕທີ່ເຮົາໂອນຫັ້ນນະ ສົ່ງໃຫ້ເຂົາຢູ່ໃນແຊັດນີ້ ແລ້ວກໍບອກເຂົາປ່ອຍຫຼຽນໃຫ້ເຮົາ. ຫຼັງຈາກທີ່ເຮົາສົ່ງໄປໃຫ້ເຂົາແລ້ວ ກະອີກປະມານໜຶ່ງ ດຽວຖ້າແປັບໜຶ່ງເນາະ ແລ້ວກະເຂົາກໍປ່ອຍຫຼຽນມາໃຫ້ເຮົາ ເງິນກໍຈະອອກມາປະມານນີ້ທຸກຄົນ. ຖ້າຫາກວ່າເຮົາບໍ່ໄດ້ຫຼຽນທຸກຄົນ ສົມມຸດເດີ ເຮົາບໍ່ໄດ້ຫຼຽນ ແມ່ນໃຫ້ເຮົາມາຢູ່ບ່ອນ Help ເພື່ອຂໍຄວາມຊ່ວຍເຫຼືອ ແລ້ວກະຮ້ອງຮຽນໃຫ້ Binance ວ່າເຊັກໃຫ້ແດ່ ຜູ້ນີ້ນະໂອນເງິນແລ້ວ ເຂົາບໍ່ປ່ອຍໃຫ້. ສະນັ້ນແລ້ວ ຖ້າເຮົາຂໍຄວາມຊ່ວຍເຫຼືອ ໝັ້ນໃຈໄດ້ເລີຍວ່າ Binance ຈະປ່ອຍຫຼຽນໃຫ້ເຮົາ ຖ້າເຮົາມີຫຼັກຖານການໂອນວ່າເຮົາໂອນໄປແລ້ວ ແຕ່ວ່າຄົນນັ້ນນະຕຸກຕິກບໍ່ເອົາເງິນໃຫ້ເຮົາ ເຮົາກະເຮັດການຮ້ອງຮຽນໄປເນາະ.